ການປ່ຽນປະທານາທິບໍດີຂອງປະເທດສະຫະລັດອາເມລິກາ ມັນມີຜົນກະທົບແນວໃດຕໍ່ການປະກອບເອກະສານຮັບເອົາຄູ່ໝັ້ນ ຜົວ ຫຼື ເມຍ ຈາກປະເທດລາວໄປຢູ່ປະເທດສະຫະລັດອາເມລິກາແນວໃດ? ເຊິ່ງນັບຕັ້ງແຕ່ປີ 2016 ຫາປີ 2020 ທ່ານ ໂດນັລ ທຣຳ ມາເປັນປະທານາທິບໍດີ, ການປະກອບເອກະສານຂອງຂ້າພະເຈົ້າໃຫ້ຄູ່ໝັ້ນທຸກໆຄູ່ ແມ່ນບໍ່ສາມາດສຳພາດຜ່ານໄດ້ ຫຼື ບໍ່ສາມາດໄດ້ຮັບວີຊາເຂົ້າໄປຢູ່ປະເທດສະຫະລັດອາເມລິກາໄດ້, ຍົກເວັ້ນຄູ່ທີ່ປະກອບເປັນເອກະສານແຕ່ງດອງ, ເຊິ່ງຈົດທະບຽນແຕ່ງດອງຮຽບຮ້ອຍຢູ່ລາວແລ້ວ ຈຶ່ງສາມາດສຳພາດຜ່ານໄດ້. ແຕ່ປີ 2020 ຫຼືວ່າ 21 ຫາປີ 2024 ນີ້ ທ່ານ ໄບເດັນ ມາເປັນປະທານາທິບໍດີ, ການປະກອບເອກະສານຂອງຂ້າພະເຈົ້າໃຫ້ຄູ່ໝັ້ນທຸກໆຄູ່ ແມ່ນສາມາດສຳພາດຜ່ານໄດ້, ສາມາດໄດ້ຮັບວີຊາເຂົ້າໄປຢູ່ປະເທດສະຫະລັດອາເມລິກາໄດ້. ເຊິ່ງປັດຈຸບັນນີ້ ທ່ານ ໂດນັລ ທຣຳ ກັບມາເປັນປະທານາທິບໍດີ, ການປະກອບເອກະສານ K1 ຫຼືວ່າຄູ່ໝັ້ນ ແມ່ນມີຄວາມຫວັງໜ້ອຍທີ່ຈະສຳພາດຜ່ານໄດ້. ສະນັ້ນ ຂ້າພະເຈົ້າຈຶ່ງຢາກແນະນຳໃຫ້ທຸກໆຄູ່ ຫຼື ທຸກໆທ່ານທີ່ມີຈຸດປະສົງທີ່ຈະຮັບເອົາຄູ່ໝັ້ນ ຜົວ ຫຼື ເມຍ ຈາກປະເທດລາວໄປຢູ່ປະເທດສະຫະລັດອາເມລິກາ ແມ່ນໃຫ້ປະກອບເປັນເອກະສານແຕ່ງດອງ, ໃຫ້ຈົດທະບຽນແຕ່ງດອງຮຽບຮ້ອຍຢູ່ລາວ ຈຶ່ງສາມາດຈະສຳພາດຜ່ານໄດ້, ໄດ້ຮັບວີຊາເຂົ້າໄປຢູ່ປະເທດສະຫະລັດອາເມລິກາໄດ້. ດັ່ງນັ້ນ ມື້ນີ້ຂ້າພະເຈົ້າຈຶ່ງຂໍປະຊາສຳພັນມາໃຫ້ທຸກໆທ່ານໄດ້ຮັບຊາບນຳກັນ. ຂໍຂອບໃຈ.